ສະບາຍດີຕອນເຊົ້າພີ່ນ້ອງທຸກຄົນ, ຍິນດີຕ້ອນຮັບເຂົ້າສູ່ Devotional Podcast ເນາະ ຫຼືວ່າການເຂົ້າເຝົ້າດ່ຽວໃນຕອນເຊົ້າອີກບາດໜຶ່ງ. ຫວັງວ່າພີ່ນ້ອງຈະສະບາຍດີ ແລ້ວກໍຂ້າພະເຈົ້າອະທິຖານເນາະວ່າພີ່ນ້ອງ ແລ້ວກໍຄອບຄົວຈະສະບາຍດີເຊັ່ນດຽວກັນ. ໃນຕອນເຊົ້າຂອງມື້ນີ້ ພວກເຮົາຈະອ່ານຢູ່ໃນພະຄຳພີກິດຈະການ ຂໍອະໄພເນາະ, ກິດຈະການບົດທີ 1 ຂໍ້ທີ 12 ຂໍ້ທີ 26. ຖ້າວ່າພີ່ນ້ອງມີພະຄຳພີສາມາດເປີດໄປໄດ້ເນາະ, ຢູ່ກິດຈະການບົດທີ 1 ຂໍ້ທີ 12 ຫາຂໍ້ທີ 26 ເລີຍ. ພະຄຳພີໄດ້ກ່າວວ່າ, ແລ້ວພວກອັກຄະສາວົກກໍໄດ້ຈາກພູເຂົາມະກອກເທດ ກັບຄືນມານະຄອນເຢຣູຊາເລັມ ເຊິ່ງໄກປະມານ 1 ກິໂລແມັດຈາກທີ່ນັ້ນ. ເມື່ອເຂົ້າໄປນະຄອນແລ້ວ, ພວກເຂົາກໍຂຶ້ນໄປທີ່ຫ້ອງຊັ້ນເທິງ, ບ່ອນທີ່ພວກເພິ່ນເຄີຍພັກເຊົາ. ໃນພວກເພິ່ນມີເປໂຕ, ໂຢຮັນ, ຢາໂກໂບ, ອັນເດອາ, ຟີລິບກັບໂທມາ, ບັດໂທໂລມາຍກັບມັດທາຍ, ຢາໂກໂບລູກຊາຍຂອງອາລາຟາຍ, ຊີໂມນຜູ້ຮັກຊາດ ແລະ ຢູດາລູກຊາຍຂອງຢາໂກໂບ. ຄົນເຫຼົ່ານີ້ທັງໝົດໄດ້ຮ່ວມໃຈກັນພາວະນາອະທິຖານປະຈຳສະໝ່ຳສະເໝີ, ໂດຍມີພວກແມ່ຍິງ, ມາຣີແມ່ຂອງພະເຢຊູເຈົ້າ ແລະ ພວກນ້ອງຊາຍຂອງພະອົງກໍຮ່ວມຢູ່ດ້ວຍ. ໃນວັນຕໍ່ມາກໍມີການນະມັດສະການຂອງບັນດາຄົນທີ່ເຊື່ອ, ໂດຍມີຜູ້ມາລວມທັງໝົດປະມານ 120 ຄົນ. ເປໂຕຈຶ່ງຢືນຂຶ້ນ ແລະ ກ່າວແກ່ຄົນເຫຼົ່ານີ້ວ່າ, ພີ່ນ້ອງທັງຫຼາຍເອີຍ, ຂໍ້ຄວາມໃນພະຄຳພີທີ່ພະວິນຍານບໍລິສຸດເຈົ້າກ່າວໄວ້ລ່ວງໜ້າ ໂດຍຜ່ານທາງກະສັດດາວິດຕ້ອງສຳເລັດເປັນຈິງ. ຂໍ້ຄວາມນັ້ນເວົ້າເຖິງຢູດາ ຜູ້ທີ່ນຳພາຄົນທັງຫຼາຍມາຈັບກຸມພະເຢຊູເຈົ້າ. ຢູດາເປັນຄົນໜຶ່ງໃນພວກເຮົາ, ລາວໄດ້ຮັບສ່ວນໃນງານນີ້ເໝືອນກັນ. ດ້ວຍເງິນທີ່ຢູດາໄດ້ມາຈາກການກະທຳຊົ່ວຂອງຕົນ ໄປຊື້ດິນຕອນໜຶ່ງ, ລາວລົ້ມຟາດລົງທີ່ດິນຕອນນີ້ ຈົນເຫຼົ່າຄີງແຕກ ແລະ ໄສ້ໂລ່ອອກມາທັງໝົດ. ຊາວນະຄອນເຢຣູຊາເລັມທຸກຄົນຕ່າງກໍຮູ້ເຖິງເຫດການນີ້ດັ່ງກ່າວ. ດັ່ງນັ້ນ, ພວກເຂົາຈຶ່ງເອີ້ນດິນຕອນນີ້ຕາມພາສາຂອງພວກຕົນວ່າ ອະເກນດາມາ, ເຊິ່ງໝາຍຄວາມວ່າ ນາເລືອດ. ເພາະມີຄຳຂຽນໄວ້ໃນພະທຳເພງສັນລະເສີນວ່າ, ຂໍໃຫ້ທີ່ຢູ່ຂອງມັນຮົກຮ້າງວ່າງເປົ່າໄປ, ຢ່າໃຫ້ມີຜູ້ໃດເຂົ້າໄປອາໄສຢູ່ທີ່ນັ້ນ. ແລະ ຍັງມີຂໍ້ຄວາມຂຽນໄວ້ອີກວ່າ, ສ່ວນໜ້າທີ່ຂອງມັນໃຫ້ຄົນອື່ນຮັບແທນ, ເຊິ່ງມັນເຄີຍໄດ້ຮັບໃຊ້ມານັ້ນ. ດ້ວຍເຫດນັ້ນ, ໃນບັນດາຜູ້ທີ່ເປັນພວກດຽວກັບເຮົາ, ຕະຫຼອດເວລາທີ່ອົງພະເຢຊູເຈົ້າໄປມາກັບພວກເຮົາ, ຄືຕັ້ງແຕ່ບັບຕິສມາຂອງໂຢຮັນ ຈົນເຖິງວັນທີ່ພະເຈົ້າຊົງຮັບພະອົງຂຶ້ນເມືອຈາກພວກເຮົາ, ຄົນໜຶ່ງໃນພວກນີ້ຈະຕ້ອງກາຍເປັນພະຍານກັບພວກເຮົາວ່າ ພະອົງຊົງຄືນພະຊົນແລ້ວ. ດັ່ງນັ້ນ, ພວກເພິ່ນຈຶ່ງສະເໜີຊາຍສອງຄົນຄືໂຢເຊັບ ແລະ ມັດເທຍ. ສ່ວນໂຢເຊັບນັ້ນມີຊື່ອີກຊື່ໜຶ່ງວ່າ ບາຣາຊັບບາ ແລະ ມີນາມສະກຸນວ່າຢູສໂຕ. ແລ້ວພວກເພິ່ນກໍພາກັນພາວະນາອະທິຖານວ່າ, ຂ້າແດ່ອົງພະຜູ້ເປັນເຈົ້າ, ພະອົງຍັງຮູ້ຄວາມນຶກຄິດຈິດໃຈຂອງທຸກຄົນ. ສະນັ້ນ, ໂປດຊີ້ບອກວ່າໃນສອງຄົນນີ້ ພະອົງໄດ້ເລືອກເອົາຜູ້ໃດ ເພື່ອໃຫ້ຮັບໃຊ້ເປັນອັກຄະສາວົກແທນໜ້າທີ່ຂອງຢູດາ ຜູ້ທີ່ຈາກໄປສູ່ບ່ອນທີ່ລາວສົມຄວນຕ້ອງໄປ. ແລ້ວພວກເພິ່ນກໍໃຊ້ສະຫຼາກເພື່ອເລືອກເອົາຜູ້ໜຶ່ງໃນສອງຄົນນີ້ ແລະ ຜູ້ທີ່ຖືກເລືອກນັ້ນແມ່ນມັດເທຍ. ດັ່ງນັ້ນ, ມັດເທຍຈຶ່ງຖືກນັບເຂົ້າເປັນໜຶ່ງໃນອັກຄະສາວົກ 11 ຄົນ, ໃນພວກອັກຄະສາວົກ 11 ຄົນນັ້ນເນາະ ພີ່ນ້ອງ. ຢູ່ໃນພະຄຳຂໍ້ນີ້ກໍຄືແມ່ນຫຼັງຈາກທີ່ພະເຢຊູຄຣິດໄດ້ສະເດັດຂຶ້ນເຖິງຟ້າສະຫວັນຮຽບຮ້ອຍແລ້ວເນາະ, ແລ້ວກໍພວກເຂົາຕ້ອງເລືອກໜຶ່ງຄົນເນາະ ແທນຢູດາອິສກາຣິໂອດເນາະ ຜູ້ທີ່ທໍລະຍົດພະເຢຊູຄຣິດນັ້ນ. ຫຼັງຈາກທີ່ພວກເຂົາກັບມາຈາກພູເຂົາມະກອກເທດແລ້ວເນາະ, ພວກເຂົາກັບໄປທີ່ນະຄອນເຢຣູຊາເລັມ ແລ້ວກໍຂຶ້ນໄປທີ່ຫ້ອງຊັ້ນເທິງ ບ່ອນທີ່ພວກເຂົາເຄີຍອະທິຖານ, ບ່ອນທີ່ພວກເຂົາເຄີຍນະມັດສະການຢູ່ນັ້ນເນາະ. ແລ້ວກໍຫຼັງຈາກ ໃນເວລາທີ່ພວກເຂົາພາວະນາ ຮ່ວມໃຈກັນພາວະນາອະທິຖານຢູ່ສະໝ່ຳສະເໝີ, ນັ້ນຄືເປັນສິ່ງທີ່ໜູນໃຈຫຼາຍເນາະພີ່ນ້ອງ. ຄືໃນສະຖານະການທັງໝົດ ພວກເຂົາເຫຼົ່ານີ້ຍັງຮ່ວມໃຈກັນພາວະນາອະທິຖານປະຈຳສະໝ່ຳສະເໝີ ໂດຍມີແມ່ຍິງ ແລ້ວກໍມີພວກແມ່ຍິງ ມີມາຣີແມ່ຂອງພະເຢຊູເຈົ້າ ແລ້ວກໍພວກນ້ອງຊາຍຂອງພະອົງຮ່ວມຢູ່ດ້ວຍເນາະ. ກໍຄືພວກແມ່ຍິງທີ່ເຂົາເຈົ້າກໍໄດ້ເຫັນເຖິງການສິ້ນພະຊົນຂອງພະເຢຊູຄຣິດເນາະ, ເຖິງວ່າການເສຍສະຫຼະເທິງໄມ້ກາງແຂນຂອງພະເຢຊູຄຣິດ ແລ້ວກໍອຸໂມງທີ່ວ່າງເປົ່າ ເຂົາເຈົ້າກໍໄດ້ເຫັນເຊັ່ນດຽວກັນເນາະ. ແລະ ໃນວັນຕໍ່ມາໃນການນະມັດສະການຂອງບັນດາຄົນທີ່ເຊື່ອເນາະ ມີທັງໝົດ 120 ຄົນ, ເປໂຕກໍຢືນຂຶ້ນ ແລະ ກ່າວແກ່ຄົນເຫຼົ່ານີ້ວ່າເນາະ, ເປໂຕເຊິ່ງເປັນຜູ້ທີ່ເຂົາເອີ້ນວ່າເປັນ ຜູ້ທີ່ມັກກ່າວເນາະ ຢູ່ໃນເຫຼົ່າອັກຄະສາວົກ ຫຼືວ່າເປັນຕົວແທນຂອງຜູ້ທີ່ກ່າວນັ້ນເອງ ຂອງອັກຄະສາວົກນັ້ນເອງ. ພີ່ນ້ອງທັງຫຼາຍເນາະ ຂໍ້ຄວາມທີ່ມີໃນພະຄຳພີ ທີ່ພະວິນຍານບໍລິສຸດເຈົ້າກ່າວໄວ້ລ່ວງໜ້າເນາະ ຜ່ານທາງກະສັດດາວິດຕ້ອງສຳເລັດເປັນຈິງ. ຂໍ້ຄວາມນັ້ນເວົ້າເຖິງຢູດາເນາະ ທີ່ນຳພາຄົນທັງຫຼາຍໄປຈັບກຸມພະເຢຊູເຈົ້າເນາະ. ແລ້ວເນື່ອງຈາກວ່າຢູດາກໍມີວຽກງານໜ້າທີ່ຮັບໃຊ້ ທີ່ລາວຈະຕ້ອງໄດ້ຮັບໃຊ້ເຊັ່ນດຽວກັນ. ຕອນນີ້ລາວຈາກໄປແລ້ວເນາະ ເພາະວ່າການຕາຍຂອງລາວໃນຂໍ້ທີ 18 ຫາຂໍ້ທີ 19 ນັ້ນເນາະ ເຮົາກໍຈະໄດ້ເຫັນວ່າ ເພາະວ່າຢູດາໄດ້ຂາຍພະເຢຊູເຈົ້າເນາະ ເປັນເງິນປະມານ 30 ເນາະ ເປັນເງິນປະມານ 30 ຫຼຽນ. ແລ້ວເພິ່ນກໍເອົາເງິນນັ້ນໄປໃຫ້ ເພື່ອເພິ່ນຮູ້ສຶກສຳນຶກຜິດ ເພິ່ນກໍເອົາເງິນນັ້ນກັບຄືນໄປໃຫ້ພວກປະໂລຫິດ ແລ້ວກໍພວກປະໂລຫິດ ແລ້ວກໍພວກເຖົ້າແກ່ຕ່າງໆ ແຕ່ວ່າພວກເຂົາບໍ່ເອົາ ແຕ່ວ່າພວກເຂົາເອົາເງິນນັ້ນໄປຊື້ດິນເນາະ ໃຫ້ຊື້ດິນຕອນໜຶ່ງໃຫ້ກັບລາວ. ແລ້ວຫຼັງຈາກນັ້ນລາວເສຍຊີວິດເນາະ ຢູ່ໃນມັດທາຍບົດທີ 27 ພີ່ນ້ອງສາມາດທີ່ຈະກັບໄປອ່ານໄດ້ເຊັ່ນດຽວກັນ ເຖິງການຕາຍຂອງຢູດາອິດສະກາຣິໂອດ. ລາວລົ້ມຟາດລົງທີ່ດິນໃນຕອນນີ້ ຈົນເລົາຄີງລາວແຕກ ແລະ ໄສ້ໂຫຼອອກມາທັງໝົດເນາະ. ຢູ່ໃນມັດທາຍບອກວ່າລາວໄດ້ແຂວນຄໍຕາຍເນາະ. ແຕ່ວ່າ ແລ້ວເຫດການອາດຈະເຊື່ອມຕໍ່ກັນເນາະ ເຮົາອາດຈະຄາດເດົາ ແລ້ວກໍມີການອະທິບາຍໄວ້ວ່າ ລາວແຂວນຄໍຕາຍ ແລ້ວກິ່ງໄມ້ອາດຈະຫັກລົງ ຫຼືວ່າຮ່າງກາຍລາວໄດ້ບວມຂຶ້ນ ແລ້ວກໍເມື່ອສົບຂອງລາວນັ້ນໄດ້ຕົກລົງມາໃສ່ກ້ອນຫີນເນາະ ຫຼືວ່າຕົກລົງມາໃສ່ກ້ອນຫີນນັ້ນ ກໍເຮັດໃຫ້ສົບຂອງລາວນັ້ນແຕກ ຮ່າງກາຍຂອງລາວນັ້ນແຕກ ແລະ ໄສ້ໂຫຼອອກມາ ເຊິ່ງຊາວນະຄອນເຢຣູຊາເລັມກໍເອີ້ນວ່າໜ້າເລືອດເນາະ ໃນສິ່ງນີ້. ແຕ່ວ່າສິ່ງນີ້ໄດ້ຖືກ ການຕາຍຂອງຢູດານີ້ໄດ້ເປັນການເຕີມເຕັມພະສັນຍາຕາມພະຄຳເພງສັນລະເສີນເນາະ. ຂໍໃຫ້ທີ່ຢູ່ຂອງມັນຮົກຮ້າງວ່າງເປົ່າ, ຢ່າໃຫ້ມີຜູ້ໃດເຂົ້າໄປຢູ່ອາໄສທີ່ນັ້ນ, ແລ້ວກໍສ່ວນໜ້າທີ່ຂອງມັນໃຫ້ຄົນອື່ນຮັບແທນ, ເຊິ່ງມັນເຄີຍໄດ້ມາຮັບໃຊ້ນັ້ນ. ໜ້າທີ່ຂອງຢູດາຕ້ອງມີຜູ້ທີ່ມາຮັບໃຊ້ແທນ. ດ້ວຍເຫດນັ້ນ ໃນບັນດາຜູ້ທີ່ພວກດຽວກັນກັບບັນດາອັກຄະສາວົກເນາະ ຕະຫຼອດທີ່ອົງພະເຢຊູເຈົ້າສະເດັດໄປມາກັບພວກເຮົາ ຄືຕັ້ງແຕ່ການຮັບບັບຕິສມາຂອງໂຢຮັນ ຈົນມາຮອດຕອນທີ່ພະເຢຊູເຈົ້າສະເດັດຂຶ້ນເທິງຟ້າສະຫວັນແລ້ວ. ດັ່ງນັ້ນພວກເຂົາຈຶ່ງເລືອກເອົາຊາຍສອງຄົນນີ້ເນາະ ເຊິ່ງຊື່ວ່າມາເທຍ ແລ້ວກໍອີກຜູ້ໜຶ່ງເນາະ ກໍຄືໂຢເຊັບເນາະ ນຳສະເໜີຊື່ຊາຍສອງຄົນນີ້ຂຶ້ນມາ ເພື່ອທີ່ພວກເຂົາຈະເປັນພະຍານເຊັ່ນດຽວກັນເຖິງການຄືນພະຊົນຂອງພະເຢຊູເຈົ້າເນາະ. ແລ້ວພວກເພິ່ນກໍພາວະນາອະທິຖານ ຂ້າແດ່ອົງຜູ້ເປັນເຈົ້າເນາະ ພະອົງຍັງຮູ້ຈິດໃຈຂອງທຸກຄົນ. ສະນັ້ນໃຫ້ພະອົງເປັນຜູ້ທີ່ເລືອກເອົາເນາະ ຜູ້ໃດທີ່ຈະມາຮັບໃຊ້ພະອົງ ເຮັດໜ້າທີ່ອັກຄະສາວົກແທນໜ້າທີ່ຂອງຢູດາ ຜູ້ທີ່ຈາກໄປນັ້ນເນາະ. ແລ້ວພວກເພິ່ນກໍໃຊ້ສະຫຼາກເນາະ ເພື່ອເລືອກເອົາຜູ້ໜຶ່ງເນາະ ແລ້ວສະຫຼາກນັ້ນກໍໄດ້ເລືອກເອົາມາເທຍເນາະ. ການໃຊ້ສະຫຼາກນີ້ບໍ່ແມ່ນການສ່ຽງດວງເນາະພີ່ນ້ອງ ຫຼືວ່າແມ່ນການສຸ່ມເອົາ, ແຕ່ວ່າພວກເຂົາເຊື່ອເປັນວິທີດັ້ງເດີມຂອງຊາວຢິວຢູ່ໃນພະຄຳພີເດີມເນາະ, ເຊິ່ງເຂົາເຈົ້າເຊື່ອວ່າອັນນີ້ເປັນວິທີທີ່ຈະເຮັດໃຫ້ເຫັນເຖິງນ້ຳພະໄທຂອງພະເຈົ້າ, ກໍຄືບໍ່ມີຄວາມສອງມາດຕະຖານຂອງມະນຸດ, ບໍ່ມີຄວາມຫັກຫຼັງຊັງບຽງເນາະ, ແລ້ວກໍບໍ່ມີຕຳແໜ່ງທາງດ້ານການເມືອງຕ່າງໆ ແລະ ອື່ນໆເນາະ, ເຊິ່ງເປັນການປະຕິບັດຂອງຊາວຢິວ ເພື່ອທີ່ຈະຕັດສິນໃຈບາງສິ່ງບາງຢ່າງທີ່ສຳຄັນ, ແລ້ວກໍພວກເຂົາກໍເຊື່ອວ່າສິ່ງນີ້ແມ່ນສິ່ງທີ່ພະເຈົ້າໄດ້ເປີດເຜີຍໃຫ້ກັບພວກເຂົາເນາະ ເຖິງການເລືອກນີ້. ແລ້ວອັນນີ້ແມ່ນບົດທີ 1 ເນາະພີ່ນ້ອງ, ກໍຄືພວກເຂົາກໍຍັງໃຊ້ວິທີດັ້ງເດີມຢູ່ເນາະ ກ່ອນທີ່ພະວິນຍານບໍລິສຸດຈະສະເດັດມາໃນກິດຈະການບົດທີ 2 ນັ້ນ, ແລ້ວກໍພວກເຂົາຈະເພິ່ງພາພະວິນຍານບໍລິສຸດແທນເນາະ. ດັ່ງນັ້ນພີ່ນ້ອງ, ແຕ່ສິ່ງທີ່ສຳຄັນກໍຄື ການຕາຍຂອງຢູດາໄດ້ຖືກທຳນວາຍໄວ້ແລ້ວເນາະ ໃນເພງສັນລະເສີນເນາະ, ແລ້ວກໍການທີ່ຈະເລືອກຜູ້ຄົນຄົນໜຶ່ງທີ່ມາແທນຢູດາອິດສະກາຣິໂອດນັ້ນ ກໍແມ່ນຖືກຂຽນໄວ້ໃນພະຄຳພີເພງສັນລະເສີນເນາະ, ຕ້ອງເຮັດໃຫ້ສຳເລັດເນາະ, ຄືພະເຈົ້າໄດ້ຮັບຮູ້ ແລ້ວກໍໄດ້ຮູ້ສິ່ງນີ້ຮຽບຮ້ອຍແລ້ວເນາະ. ດັ່ງນັ້ນພວກເພິ່ນຈຶ່ງເລືອກ ຜູ້ໜຶ່ງມາແທນຢູດາອິດສະກາຣິໂອດເນາະ ພີ່ນ້ອງ. ຂ້າພະເຈົ້າຢາກ ແລ້ວກໍໜູນໃຈພີ່ນ້ອງວ່າ ພະເຈົ້າເປັນຜູ້ທີ່ເລືອກພີ່ນ້ອງທຸກຄົນ. ພະເຈົ້າເປັນຜູ້ທີ່ເລືອກທຸກໆຄົນ ເພື່ອທີ່ຈະມາຮັບໃຊ້ພະອົງ, ຜູ້ທີ່ຈະມາເປັນພະຍານໃນການຟື້ນຄືນພະຊົນຂອງພະອົງ, ຜູ້ທີ່ຈະຮັບໃຊ້ພະເຈົ້າເນາະ, ທັງການເກີດເນາະ ແລ້ວກໍການດຳເນີນຊີວິດຢູ່ ແລ້ວກໍການຕາຍ ແລ້ວກໍການຟື້ນຄືນພະຊົນຂອງພະອົງ ຈົນກະທັ່ງລໍຖ້າການສະເດັດມາຄັ້ງທີສອງຂອງອົງພະເຢຊູຄຣິດເຈົ້າເນາະ. ດັ່ງນັ້ນ ພີ່ນ້ອງ, ຂ້າພະເຈົ້າອະທິຖານວ່າ ບໍ່ວ່າພີ່ນ້ອງຈະຢູ່ໃສ, ຢູ່ບໍລິສັດ, ຢູ່ຊຸມຊົນຂອງພີ່ນ້ອງ, ຢູ່ບ່ອນໃດກໍຕາມແຕ່, ພີ່ນ້ອງຈະເປັນພະຍານໃຫ້ກັບພະເຈົ້າ ເໝືອນກັນກັບທີ່ບັນດາອັກຄະສາວົກນີ້ເປັນພະຍານໃຫ້ກັບພະອົງເນາະ, ເປັນພະຍານໃນການຟື້ນຄືນພະຊົນຂອງພະອົງເນາະ. ແລ້ວກໍພວກເຂົາກໍລໍຖ້າເນາະ ພະວິນຍານບໍລິສຸດ ເໝືອນກັນກັບທີ່ໃນກິດຈະການບົດທີ 1 ຂໍ້ທີ 8 ທີ່ພະເຢຊູຄຣິດໄດ້ກ່າວ. ແລ້ວຫຼັງຈາກນັ້ນພວກເຮົາຈະໄປເຫັນການສະເດັດມາຂອງພະວິນຍານບໍລິສຸດໃນບົດທີ 2 ນັ້ນເອງເນາະ. ໃຫ້ພວກເຮົາທີ່ຈະອະທິຖານເນາະ ທີ່ພວກເຮົາຈະສາມາດເປັນພະຍານໃຫ້ກັບການຟື້ນຄືນພະຊົນຂອງພະເຈົ້າໄດ້, ນຳພາຂ່າວປະເສີດໄປບ່ອນທີ່ພວກເຮົາດຳລົງຊີວິດຢູ່ເນາະ, ບໍ່ວ່າຈະເປັນບໍລິສັດ, ໂຮງຮຽນ ຫຼືວ່າຊຸມຊົນໃດຊຸມຊົນໜຶ່ງ ຫຼືແມ້ກະທັ່ງຄອບຄົວຂອງພວກເຮົາເນາະ. ພະເຈົ້າພະບິດາ, ຂອບຄຸນພະອົງໃນເວລານີ້ດ້ວຍ. ພະບິດາເຈົ້າ, ລູກອະທິຖານ ພະເຈົ້າ ໃນຂອບຄຸນພະອົງທີ່ພະອົງໄດ້ເຮັດໃຫ້ພວກລູກໄດ້ເຫັນເຖິງພະຄຳຂອງພະເຈົ້າ ແລ້ວກໍການຊົງເລືອກຂອງພະເຈົ້າ. ທຸກຄົນທີ່ພະອົງໄດ້ເລືອກມາ ສາວົກຂອງພະເຈົ້າທີ່ຈະຮັບໃຊ້ອົງພະຜູ້ເປັນເຈົ້ານັ້ນ ພະບິດາເຈົ້າ, ລູກອະທິຖານເຖິງພີ່ນ້ອງຂອງທຸກໆຄົນທີ່ຢູ່ໃນຄຣິສຕະຈັກ ທີ່ພວກເຂົາຈະເດີນໜ້າຮັບໃຊ້ອົງພະຜູ້ເປັນເຈົ້າດ້ວຍຄວາມສັດຊື່ ແລ້ວກໍດ້ວຍຈິດວິນຍານ ດ້ວຍພະວິນຍານບໍລິສຸດທີ່ຢູ່ໃນໂຕຂອງພວກເຂົາ ພະບິດາເຈົ້າ. ລູກຂອບຄຸນພະອົງ ໃຫ້ພວກເຂົາເປັນພະຍານໃຫ້ກັບພະເຈົ້າ, ຂ່າວປະເສີດໃຫ້ກັບພະອົງດ້ວຍ. ພວກລູກຈຶ່ງອະທິຖານຝາກຊີວິດຂອງພີ່ນ້ອງຂອງພວກລູກທຸກໆຄົນໄວ້ໃຕ້ພະຫັດຊົງລິດຂອງພະເຈົ້າດ້ວຍ. ອະທິຖານໃນພະນາມຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ເອເມນ. ແລ້ວພົບກັນພີ່ນ້ອງ, ແລ້ວພົບກັນໃນຄັ້ງໜ້າ.